ໃນວັນທີ 22 ເມສາ 2025, ອົງການອາຫານໂລກ ແຫ່ງອົງການສະຫະປະຊາຊາດ ໄດ້ໃຫ້ການຊ່ວຍເຫຼືອປາບັນຈຸກະປ໋ອງ ທີ່ນຳເຂົ້າຈາກສະຫະພັນຣັດເຊຍ ຈຳນວນ 149 ໂຕນ ໃຫ້ກະຊວງສຶກສາທິການ ແລະ ກິລາ ເພື່ອນຳໃຊ້ເຂົ້າໃນການປຸງແຕ່ງອາຫານທ່ຽງ ໃຫ້ແກ່ນັກຮຽນຊັ້ນປະຖົມ ແລະ ກຽມປະຖົມ ຈຳນວນ 50,000 ຄົນ ໃນ 13 ເມືອງຢູ່ພາກເໜືອຂອງ ສປປ ລາວ, ເຊິ່ງເປັນສ່ວນໜຶ່ງຂອງແຜນງານສົ່ງເສີມອາຫານທ່ຽງໃນໂຮງຮຽນ. ທ່ານ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ກ່າວສະແດງຄວາມຂອບໃຈຕໍ່ອົງການອາຫານໂລກທີ່ໄດ້ໃຫ້ການຊ່ວຍເຫຼືອໃນຄັ້ງນີ້, ເຊິ່ງປ໋ອງປາທີ່ໄດ້ຮັບໃນຄັ້ງນີ້ ຈະນຳໄປມອບໃຫ້ນັກຮຽນຢູ່ໂຮງຮຽນເປົ້າໝາຍໃນແຂວງຫຼວງນ້ຳທາ, ຜົ້ງສາລີ ແລະ ແຂວງຫຼວງພະບາງ. ນັບແຕ່ປີ 2018 ເປັນຕົ້ນມາ, ສະຫະພັນຣັດເຊຍໄດ້ຮ່ວມມືກັບອົງການອາຫານໂລກ ເພື່ອສະໜັບສະໜູນຄວາມພະຍາຍາມຂອງລັດຖະບານລາວ ໃນການສ້າງຄວາມເຂັ້ມແຂງໃຫ້ຊຸມຊົນ ແລະ ແຜນງານສົ່ງເສີມອາຫານທ່ຽງໃນໂຮງຮຽນ. ການຊ່ວຍເຫຼືອຄັ້ງນີ້ເປັນສ່ວນໜຶ່ງຂອງຄຳໝັ້ນສັນຍາອັນໃຫຍ່ຫຼວງຂອງສະຫະພັນຣັດເຊຍ ແນໃສ່ເພີ່ມຄວາມໝັ້ນຄົງດ້ານສະບຽງອາຫານ ແລະ ປັບປຸງຊີວິດການເປັນຢູ່ຂອງເດັກນ້ອຍໃນລາວ, ໂດຍມີມູນຄ່າທັງໝົດ 2 ລ້ານໂດລາສະຫະລັດ. ທ່ານ ວລາດີເມຍ ກາລິນອິນ ເອກອັກຄະລັດຖະທູດແຫ່ງສະຫະພັນຣັດເຊຍປະຈຳລາວ ໄດ້ກ່າວວ່າ, ສະຫະພັນຣັດເຊຍໄດ້ໃຫ້ຄວາມສຳຄັນຕໍ່ການໃຫ້ການຊ່ວຍເຫຼືອດ້ານເສດຖະກິດ, ມະນຸດສະທຳ ແລະ ສັງຄົມແກ່ ສປປ ລາວ, ເປັນພັນທະມິດທີ່ໄວ້ເນື້ອເຊື່ອໃຈ ແລະ ເພື່ອນສະໜິດຂອງພວກເຮົາມາເປັນເວລາ 65 ປີ. ພວກເຮົາເຊື່ອວ່າການຊ່ວຍເຫຼືອດ້ານສະບຽງອາຫານ ເປັນການຊ່ວຍໃຫ້ເດັກນັກຮຽນໃນ ສປປ ລາວ ໄດ້ເຂົ້າເຖິງອາຫານທີ່ມີໂພຊະນາການໃນແຕ່ລະວັນ, ທັງສະແດງຄວາມຫວັງວ່າ ການຊ່ວຍເຫຼືອໃນຄັ້ງນີ້ ຈະປະກອບສ່ວນເຂົ້າໃນຄວາມພະຍາຍາມຮ່ວມກັນຂອງປະຊາຊາດ ເພື່ອຊຸກຍູ້ການພັດທະນາເສດຖະກິດ ແລະ ສັງຄົມໃນ ສປປ ລາວ. ທ່ານ ມາກ ອັນເດຣ ໂປຣສ ຜູ້ອຳນວຍການອົງການອາຫານໂລກປະຈຳ ສປປ ລາວ ໄດ້ກ່າວວ່າ, ແຜນງານສົ່ງເສີມອາຫານທ່ຽງໃນໂຮງຮຽນ ໄດ້ກາຍເປັນເຄື່ອງມືປັບປຸງການເຂົ້າໂຮງຮຽນ ແລະ ຜົນການຮຽນຫຼາຍກວ່າສອງທົດສະວັດ, ໂດຍຮັບປະກັນວ່າ ນັກຮຽນໄດ້ຮັບອາຫານທີ່ມີໂພຊະນາການຢ່າງໜ້ອຍໜຶ່ງຄາບໃນແຕ່ລະມື້ເຂົ້າຮຽນ. ໃນຂະນະດຽວກັນ, ພວກເຮົາກຳລັງສຸມໃສ່ສ້າງລະບົບຕ່ອງໂສ້ອາຫານ ຜ່ານການສະໜອງອາຫານທ້ອງຖິ່ນໃຫ້ໂຮງຮຽນທີ່ມີອາຫານທ່ຽງ ແລະ ອື່ນໆ. ສະບາຍດີ, ທ່ານກຳລັງຊອກດິນຢູ່ແມ່ນບໍ່? ແນະນຳດິນຈັດສັນແບ່ງຂາຍ ບ້ານນາໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ຢູ່ໃກ້ໆຕະຫຼາດດົງຄຳຊ້າງນີ້. ຍັງມີຫຼາຍຕອນໃຫ້ທ່ານໄດ້ເລືອກ ຫຼື ມາແທກຕາມຄວາມຕ້ອງການເລີຍ. ລາຄາຈັບຕ້ອງໄດ້, ສາມາດຈ່າຍສົດ ຫຼື ຜ່ອນກໍໄດ້. ດິນງາມ, ທຳເລດີ, ເຂດຊຸມຊົນ, ເສັ້ນທາງຫຼັກສ່ວນຫຼາຍເປັນຄອນກຣີດທັງໝົດ. ໄປວິທະຍາໄລດົງຄຳຊ້າງ, ຕະຫຼາດ, ຂົວມິດຕະພາບລາວໄທກໍສະດວກສະບາຍ, ເໝາະແກ່ການປຸກສ້າງທີ່ຢູ່, ຫ້ອງເຊົ່າ, ສ້າງເກັບສິນຄ້າ ຫຼື ຊື້ໄວ້ເກັງກຳໄລໃນອະນາຄົດຍິ່ງດີ. ໂຄງການພວກເຮົາມີທາງປູຢາງກວ້າງ 6 ແມັດ, ມີນ້ຳປະປາ, ໄຟຟ້າ, ພ້ອມຂອງແຖມດິນຈີ່ຊີມັງ, ເສົາຮົ້ວ. ທີ່ສຳຄັນໄດ້ໃບຕາດິນຂອບທອງ, ຈ່າຍກ່ອນ 30 ເປີເຊັນ, ເຂົ້າມາປຸກສ້າງໄດ້ເລີຍ. ສົນໃຈສອບຖາມທີ່ເບີ 020 5992 6995, 020 5504 3399. ບຸນລ້ຽງດິນຈັດສັນແບ່ງຂາຍ.